ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຜີຍແຜ່ບົດລາຍງານການປະເມີນຄວາມພ້ອມດ້ານຈັນຍາທຳ AI ຄັ້ງປະຫວັດສາດ, ຊີ້ທິດໃນການປ່ຽນແປງດິຈິຕອນທີ່ຮັບຜິດຊອບ. ໃນມື້ວັນທີ 27 ມັງກອນ 2026 ນີ້ ຢູ່ທີ່ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານຂອງລາວ ໄດ້ຮ່ວມກັບທາງອົງການການສຶກສາວິທະຍາສາດ ແລະ ວັດທະນະທຳແຫ່ງສະຫະປະຊາຊາດ ແລະ ທີມປະຈຳປະເທດຂອງສະຫະປະຊາຊາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການເປີດເຜີຍບົດລາຍງານການປະເມີນຄວາມພ້ອມດ້ານຈັນຍາທຳ AI ແຫ່ງຊາດຄັ້ງທຳອິດ ໂດຍມີທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີບັນດາຄູ່ຮ່ວມງານ, ນັກການທູດ, ນັກເຕັກໂນໂລຊີ, ວິຊາການ, ຂະແໜງເອກະຊົນ ແລະ ນັກສຶກສາເຂົ້າຮ່ວມ. ການສຳມະນາເຜີຍແຜ່ບົດລາຍງານກ່ຽວກັບປັນຍາປະດິດໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍໃນການມຸ່ງໝັ້ນຂອງລາວ ໃນການຝັງຮາກຖານຈັນຍາທຳໄວ້ໃນໃຈກາງຂອງການຮັບເອົາ AI ແລະ ວາງຍຸດທະສາດການປ່ຽນແປງດິຈິຕອນ. ບົດລາຍງານໄດ້ວິເຄາະຢ່າງລະອຽດ ມີຫ້າດ້ານຫຼັກ ເປັນຕົ້ນນັ້ນກໍແມ່ນດ້ານກົດໝາຍ ແລະ ການຄຸ້ມຄອງ, ດ້ານສັງຄົມ ແລະ ວັດທະນະທຳ, ວິທະຍາສາດ, ການຄົ້ນຄວ້າ ແລະ ການສຶກສາ, ສະມັດຕະພາບທາງດ້ານເສດຖະກິດ ແລະ ເຕັກໂນໂລຊີ ແລະ ໂຄງລ່າງພື້ນຖານທາງເຕັກນິກ. ເຊິ່ງບົດລາຍງານນີ້ແມ່ນເປັນທິດທາງວຽກງານທີ່ຊັດເຈນ ແລະ ໄດ້ຮັບການຈັດລຳດັບຄວາມສຳຄັນ ເພື່ອຮັບປະກັນວ່າການເດີນທາງດ້ານ AI ໃຫ້ມີຄວາມເປັນທຳ, ມີຄວາມເປັນຈັນຍາທຳ, ຄຸ້ມຄອງທຸກຄົນ ແລະ ສອດຄ່ອງກັນເຕັມທີ່ກັບເປົ້າໝາຍໃນການພັດທະນາແຫ່ງຊາດ. ໃນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໃຊ້ AI ດ້ວຍຄວາມລະມັດລະວັງໃນຂົງເຂດອາຊຽນ ແລະ ມຸ່ງໝັ້ນທີ່ຈະນຳໃຊ້ເຕັກໂນໂລຊີເປັນແຮງຂັບເຄື່ອນທີ່ແທ້ຈິງ ເພື່ອຄວາມກ້າວໜ້າທີ່ຍຸຕິທຳ ແລະ ຍືນຍົງ.